ສະບາຍດີທຸກຄົນ. ແມ່ນ້ອງແອນເວົ້າຜິດເດີພີ່ນ້ອງ ມື້ເຊົ້ານີ້ ວ່າອັນນັ້ນ ທີ່ເພິ່ນຢູ່ໃນເພຈນະ ຂຶ້ນຕົ້ນໝາກຂາມນະ ຕົກລົງມາເສຍຊີວິດ ຄິດວ່າເພິ່ນໄປຂໍເລກພີ່ນ້ອງ ຟັງຜິດ ໄດ້ຍິນຄືຈະວ່າເດກ ເດກນີ້ແຫຼະ ແທ້ແມ່ນຊື່ລາວຫັ້ນ ພໍ່ເດກ ພໍ່ເດັກນີ້ແຫຼະ. ລາວຂຶ້ນຕົ້ນໝາກຂາມຫັ້ນ ເອົາຝາກໄປໃຫ້ລູກລາວພີ່ນ້ອງ ແຕ່ໜ້າສົງສານເນາະ ໄດ້ຕົກລົງມາກໍໄດ້ເສຍຊີວິດ ຜູ້ເປັນລູກນັ້ນ ຄືຊິຮັບບໍ່ໄດ້ອີ່ຫຼີເນາະພີ່ນ້ອງ ຄືຊິເສຍໃຈແຮງ ສົງສານອີ່ຕົນເດ້. ເຫັນໃຈເດ້ພີ່ນ້ອງເອີຍ ຊີ້ແຫຼະເນາະ ຄົນເຮົາ ຮູ້ແຕ່ມື້ເກີດ ມື້ຊິໄປມື້ໃດກໍບໍ່ຮູ້ພີ່ນ້ອງ. ອີ່ຕົນລາວເດ້ເນາະ ຝາກແດ່ເດີພີ່ນ້ອງເອີຍ ຝາກເປັນກຳລັງໃຈໃຫ້ແມ່ນ້ອງແອນແດ່ເດີ ກົດໄລ ກົດແຊ ກົດຕິດຕາມ. ຊິວ່າແມ່ນ້ອງແອນໂຮມເສື້ອໂຕເກົ່າເດ້ພີ່ນ້ອງ ເສື້ອກໍບໍ່ມີຫຼາຍໂຕພີ່ນ້ອງ ເສື້ອອຸ່ນ ມັນ ອາກາດມັນໜາວນະ. ຖ່າຍລອບໆໃຫ້ພີ່ນ້ອງເບິ່ງເນາະ ລ້ຽງເປັດລ້ຽງໄກ່ທຳມະຊາດຢູ່ບ້ານ ຍາມແລ້ງກໍບໍ່ໄດ້ຄ່ອຍເຮັດອີ່ຫຍັງພີ່ນ້ອງ ຄັນບໍ່ມີຄົນຈ້າງໄປດຳນາກໍຊິຢູ່ບ້ານນີ້ແຫຼະ ເບິ່ງເປັດເບິ່ງໄກ່ ເຮັດຮົ້ວເຮັດສວນໄປນີ້ແຫຼະ. ຊື້ເລກກໍບໍ່ຖືກຊ້ຳພີ່ນ້ອງ ມື້ຄືນນີ້ ວັນຄານ ຊື້ກົບ ກະແລ່ນໄປອອກຊ້າງ ບັດຊື້ຊ້າງ ກະແລ່ນໄປອອກກົບຢູ່ຈັ່ງຊັ້ນພີ່ນ້ອງເອີຍ ບໍ່ມີບຸນວາສະໜານຳເພິ່ນ ໃຜເປັນຄືແມ່ນ້ອງແອນແດ່ເດ້ເນາະ. ຖືກຢາກອັນ ຊື້ບໍ່ໄດ້ກໍເບິດແຕ່ເງິນ ດຳນາຮັບຈ້າງມາສຸດໃດ ກໍໄປໃຫ້ແຕ່ຄ່າເລກເດີ ບໍ່ໄດ້ກິນໄດ້ຫຍ້ຳອີ່ຫຍັງພີ່ນ້ອງ ຊື້ເລກຊື້ຫວຍກໍໄດ້ ກໍບໍ່ຫຼາຍດອກພີ່ນ້ອງ ຊື້ 5,000 10,000 ນີ້ແຫຼະ ກໍບໍ່ເຄີຍຕ່ຳຈັກເທື່ອ ດວງຂອງຂ້ອຍເນາະ. ໃຜເປັນຄືຂ້ອຍຢູ່ບໍ່?